ເອົາອີ່ຫຼ້າ ໄປແທ້ໆ ແລ້ວຍິ້ມກ່ອນ ຍິ້ມສາມບາດ ໜຶ່ງ ສອງ ອີກບາດໜຶ່ງ ສາມ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງ Copy Channel. ມື້ນີ້ເຮົາເດີນທາງມາທີ່ເຂດເຊໂປນພີ່ນ້ອງ ມີຄອບຄົວນ້ອງເປ້ຍ ເຮົາບໍ່ໄດ້ເຂົ້າມາດົນແລ້ວ ບໍ່ແມ່ນນ້ອງເປ້ຍ ເປ້ຍກໍຈື່ຊື່ບໍ່ຊັດເຈນ ມັນມີສອງຄົນ ຜູ້ເປັນເປ້ຍກັບໂຕເຮົາໄປຫາມື້ວານນີ້ ຄລິບກ່ອນໜ້ານີ້ ຄັນຜູ້ໃດໄດ້ເບິ່ງກໍໜ້າຈະຮູ້ເນາະພີ່ນ້ອງ ບໍ່ໄດ້ເຂົ້າມາຫາດົນແລ້ວ ຕັ້ງແຕ່ມາຖາມຊື້ດິນຕັ້ງແຕ່ຕອນນັ້ນພຸ້ນນະພີ່ນ້ອງ ຄັນຜູ້ໃດເບິ່ງຄລິບບໍ່ໃຈນະ ກໍປີ້ບໍ່ໄດ້ຖ່າຍເຕັມມື້ນັ້ນ ຄ່າດິນໂຕລາວຢູ່ ດຽວກໍປີ້ຊິໄປຖ່າຍໃຫ້ເບິ່ງວ່າມັນກວ້າງສ່ຳໃດ ລາວຢາກຂາຍໃຫ້ 60 ລ້ານ ເຮົາກໍຖອຍຈົນບໍ່ທັນພີ່ນ້ອງ ເພາະວ່າດິນມັນກໍ ເຂົານາງາມ ມັນກໍບໍ່ໄດ້ງາມດອກ ມັນງ່ຽງ ແບບຄືເປັນຄ້ອຍລົງຫັ້ນນະພີ່ນ້ອງ ແລ້ວກະນ້ອຍໆ ແຄບໆໜຶ່ງດອກ ມີຜູ້ໃຫຍ່ໃຈດີ ທາງແມ່ເມກເພິ່ນຢາກຊື້ດິນໃຫ້ເພິ່ນ ເພາະວ່າຢູ່ດິນ ອາໄສດິນເຂົາເຈົ້າຢູ່ ແຕ່ວ່າລາຄາມັນປານນັ້ນ ເຮົາກໍບໍ່ໄຫວເດ້ພີ່ນ້ອງ ຖ້າສົມມຸດວ່າ 60 ລ້ານນະ ໄປບ່ອນອື່ນນັ້ນ ໄດ້ທັງດິນໄດ້ທັງເຮືອນພຸ້ນລະ. ໂອເຄພີ່ນ້ອງ ດຽວໄປຖາມເບິ່ງລາວນຳກັນ ບໍ່ຮູ້ວ່າຢູ່ເຮືອນບໍ່ຕອນນີ້ ຝົນກໍຍິບໆ ຍິບໆ ກໍປີ້ບໍ່ໄດ້ຖ່າຍທາງເຂົ້າມາໃຫ້ພີ່ນ້ອງເບິ່ງ ປ້າ ລົດ ຊົ່ວເຮົາຊິມາຮອດນີ້ນະພີ່ນ້ອງ ພໍແຮງ ດຽວບັດອອກກໍປີ້ຊິຖ່າຍໃຫ້ພີ່ນ້ອງເບິ່ງ. ຊ່ວງຍາມຝົນ ເຮົາໄປໃສມາໃສກໍຍາກແດ່ໜ້ອຍໜຶ່ງພີ່ນ້ອງເນາະ ຄືເຮົາເຂົ້າມາແບບນີ້ນະ ມັນໄກແດ່ ກໍປີ້ຊິຫາເບິ່ງໝີ່ ຫາເບິ່ງອີ່ຫຍັງໄປໃຫ້ນ້ອງ ອັນນີ້ຊື້ລັງມາເພີ່ມອີກອັນໜຶ່ງ ອັນນີ້ນະ ໂຕເກົ່າກ່ອນໜ້ານີ້ມັນກໍບິດ ເອົາຢອງກັນແລ້ວມັນແຕກໜ້ອຍໜຶ່ງຢູ່ນີ້ ເພາະວ່າມັນຕາກແດດຕາກຝົນຕະຫຼອດ ແລ້ວມັນຜ່ອຍ ເລີ່ມຢາກບາງແລ້ວ ຊິຫາໂຕເປັນແກັດ ເຮົາໜ້າຈະແກະໃສ່ນີ້ໝົດແລ້ວພີ່ນ້ອງ. ເຄື່ອງນີ້ກໍຈາກຜູ້ໃຫຍ່ໃຈດີ ຈາກທີມງານແມ່ເມກ ແລ້ວກະທ່ານຜູ້ຊົມທາງບໍ່ໃຈຊື້ມາໃຫ້ເຮົາຕິດລົດ ຕ້ອງຂໍຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນຫຼາຍໆ ພີ່ນ້ອງ. ນີ້ຊິແບ່ງໄປໄວ້ໃຫ້ລາວ ເອີຍ ອັນນີ້ເຂົ້າຈົນເຕັມ ແຄ່ແຕ່ມັນລາກໄດ້ ຄັນລາກບໍ່ໄດ້ ແບກໄປແບກມາ. ເອົາກະປ໋ອງໄປໃຫ້ຈັກແພັກໜຶ່ງ. ບໍ່ໄດ້ເຂົ້າມາດົນໆແລ້ວພີ່ນ້ອງ ບ້ານອັນນີ້ ແມ່ນຢູ່ວ່າ ຄັນວ່າໄກມັນກໍບໍ່ໄກປານໃດ ແຕ່ວ່າທາງມັນຍາກແຮງພີ່ນ້ອງ ສຸດເລີຍແຫຼະ ຂຶ້ນພູລົງພູ ແຕ່ລະບ່ອນເຮົາໄປກະແບບນີ້ນີ້ແຫຼະ ຍາມຝົນໄປມັນກໍຍາກໆ. ຫຍັບເຂົ້າໄປ ໄວ້ໃຫ້ເຂົາເຈົ້າໄດ້ກິນ ເພາະວ່າດົນໆເຮົາຊິໄດ້ເຂົ້າມານີ້ເທື່ອໜຶ່ງ. ໂອເຄພີ່ນ້ອງ ດຽວໄປເຮືອນເລີຍບັດນີ້. ດິນໂຕນີ້ນີ້ລະພີ່ນ້ອງ ກໍຢາກໄດ້ 60 ລ້ານ ເຮົາກໍບໍ່ຊ່າງຊິວ່າໄດ້ແລ້ວຕອນນັ້ນ ແລ້ວກໍບໍ່ໄດ້ເຂົ້າມາເລີຍ ພໍດີລົມເຮືອໄລ່ແຫຼະພີ່ນ້ອງເອີຍ ແລ້ວວັນນີ້ມັນເປັນຄອຍແບບນີ້ນະ ກໍກວ່າຮອດດິນໃນເມືອງອີກໄດ໋ພີ່ນ້ອງ. ເຫັນແຕ່ນ້ອງອັນນີ້ ໄປກັບເອື້ອຍນະ ໄປເນາະ. ສະບາຍດີລະ. ສະບາຍດີ. ເອົາ ອັນນີ້ນະ ເອົາໄວ້ກິນເດີ. ເອົາໄວ້ກິນ. ເອື້ອຍເຈົ້າໄປໃສແຫຼະ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ຂອບຄຸນ ຂອບຄຸນຜູ້ໃຫຍ່ເດີ ບັດນີ້ ຂອບຄຸນ ຂອບຄຸນຫຼາຍໆເດີ ທີ່ເອົາຂອງ ເຄື່ອງຢູ່ຂອງກິນໃຫ້ ນົບແບບນີ້ ນົບມືນີ້. ເບິ່ງພີ່ນ້ອງ ໂຕນີ້ແຫຼະ ກໍທີ່ວ່າເຂົາເຈົ້າຢາກຂາຍ 60 ລ້ານ ດຽວຈັ່ງໃດກໍພີ່ຊິໄປຖາມເບິ່ງນ້ອງ ເອື້ອຍກັບແມ່ໜ້າຈະບໍ່ຢູ່ ຍັງແຕ່ພໍ່ ພໍ່ນ້ອງນອນຢູ່ຫັ້ນ ຊິມາຖາມເລື່ອງສັງກະສີນີ້ແດ່ ເພາະວ່າ ແມ່ເມກເພິ່ນຢາກໃຫ້ມາຖາມເລື່ອງສັງກະສີ ຄັນວ່າປ່ຽນເພິ່ນກະຊິຊ່ອຍຫັ້ນນະພີ່ນ້ອງ ແຕ່ບໍ່ຮູ້ວ່າຊິເປັນແນວໃດ. ສັງກະສີໜ້າຈະສັງກະສີໂຕເກົ່າ ແຕ່ກ່ອນ ດຽວກະປີຊິເລົ່າໃຫ້ຟັງ ເຮືອນນະຢູ່ຟາກພຸ້ນ ພຸ້ນນະ ແຕ່ກີ້ກະຢູ່ດິນເຂົາເຈົ້າຄືກັນ ແຕ່ວ່າເຂົາເຈົ້າຢາກເຮັດເຮືອນ ແລ້ວກະຍ້າຍມາພີ້ ກະມາອາໄສຢູ່ນີ້ແຫຼະ ແລ້ວກະທີມງານແມ່ເມກເພິ່ນເຫັນ ເພິ່ນກະຢາກຊື້ດິນໃຫ້ ໃຫ້ເປັນຂອງຕົວເອງ ແຕ່ວ່າລາຄາມັນກະເກີນເອື້ອມນະພີ່ນ້ອງ 100,000 ບາດ ເຮົາໄປຕໍ່ບໍ່ໄດ້ເລີຍ ດິນໂຕນີ້ 100,000 ບາດ. ດຽວໄປຕັກເຂົ້າໃຫ້ນ້ອງໄວ້ກິນກ່ອນ. ໃຫ້ນ້ອງ ສັງກະສີມັນກະຮົ່ວເບິດແລ້ວ ເພາະວ່າຊ່ວງນີ້ມັນເປັນຍາມຝົນເດ້. ເມື່ອກີ້ນີ້ຖາມພໍ່ນ້ອງກະບໍ່ຕອບ ຈັກລາວຢາກໄດ້ຢູ່ບໍ່ເດ້. ໂອເຄພີ່ນ້ອງ ດຽວຕັກເຂົ້າໄປໃຫ້ນ້ອງອີກ ຫວັງວ່າກ້ອງອາດຊິບໍ່ຕົກ. ຖົງຢາງເຮົາກະຊິເບິດແລ້ວເດ້ນີ້ ຍັງບໍ່ໄດ້ໄປຊື້ໄວ້. ກໍໄປເຫັນພໍ່ລາວ ປ້າ ຢູ່ເຮືອນຕະຫຼອດເລີຍ ບໍ່ແມ່ນຕັ້ງເວົ້າຈັ່ງຊີ້. ເມື່ອກີ້ນີ້ຖາມລາວກໍບໍ່ຕອບປານໃດ ເຮົາກໍບໍ່ຊ່າງຊິວ່າ ວ່າຊິມາຖາມເລື່ອງສັງກະສີ ຄັນວ່າຢາກໄດ້ໃໝ່ກໍປ່ຽນ ເລື່ອງຝາເຮືອນອີ່ຫຍັງກໍຈັ່ງລົມກັນອີກເທື່ອໜຶ່ງພີ່ນ້ອງ. ເອົາໄວ້ໃຫ້ເພິ່ນໄວ້ກິນ. ແມ່ບໍ່ຢູ່ ເອື້ອຍກໍບໍ່ຢູ່ ຫາໜໍ່ໄມ້ ໜ້າຈະຫາໜໍ່ໄມ້ໄປຂາຍຕະຫຼາດພຸ້ນແຫຼະ. ຍັງໄວ້ໃຫ້ນ້ອງຈັກ 5 ໂລ. ໂອ້ ຝົນເຊົາຕົກບັດ ເອົ້າ ພີ່ນ້ອງເອີຍ ອາກາດ. ເອົາໃຫ້ຫຼ້າເອົາໄວ້ກິນເດີ ແບກ ຂອບໃຈຜູ້ໃຫຍ່ໃຈດີແດ່ເນາະ ແບກໄຫວຢູ່ບໍ່? ຂອບໃຈ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ ໃຫ້ເຂົ້າໃຫ້ນ້ຳເນາະ ຂອງກິນເນາະ. ກິນໄດ້ຈັກມື້ນີ້ລູກ ເຂົ້ານີ້? ໄດ້ສາມມື້. ສາມມື້ ສາມມື້. ໂດຍ. ໝີ່ເຈົ້າກໍກິນບໍ່ອີ່ຫຼ້າ? ໝີ່ກໍກິນບໍ່? ໂດຍ. ລູກກິນໝີ່ພ້ອມບໍ່? ໂດຍ. ໝີ່ກັບປາກະປ໋ອງ ລູກຢາກອີ່ຫຍັງ? ຢາກໝີ່. ຢາກໝີ່. ໂດຍ. ສົມມຸດວ່າຄັນໃຫ້ເລືອກເດີ ເຈົ້າຟັງດີໆເດີ. ໜຶ່ງ ຢ່າໄປໃຈໃຫ້ນ້ອງເລືອກ. ຄັນໄດ້ເຂົ້າ ຄັນໄດ້ເຂົ້າຊິບໍ່ໄດ້ໝີ່ ບໍ່ໄດ້ປາກະປ໋ອງ. ຄັນເອົາໝີ່ປາກະປ໋ອງຊິບໍ່ໄດ້ເຂົ້າ ນ້ອງຊິເລືອກອີ່ຫຍັງ? ເລືອກເຂົ້າ. ເລືອກເຂົ້າ ເລືອກເຂົ້າ ແມ່ນບໍ່ລູກ? ໂດຍ. ສົມມຸດວ່າເຂົ້າກັບປາກະປ໋ອງ ນ້ອງຊິເລືອກຫຍັງ? ເລືອກເຂົ້າ. ເຂົ້າກັບໝີ່ ລູກຊິເລືອກຫຍັງ? ເລືອກໝີ່. ເລືອກໝີ່. ເຂົ້າກັບໝີ່ໃດ? ເລືອກເຂົ້າ. ເລືອກເຂົ້າ. ປາກະປ໋ອງ ປາກະປ໋ອງຢູ່ນຳກັນກັບໝີ່ ແລະ ແລກກັບເຂົ້ານີ້ ຊິເອົາບໍ່? ຊິເອົາເຂົ້າ. ຊິເອົາເຂົ້າຄືເກົ່າ. ໂດຍ. ບັດນີ້ ສະແດງວ່າເຂົ້າສຳຄັນກວ່າໝູ່ເນາະ. ໂດຍ. ເຂົ້າກັບຊຸດງາມໆເດ້ ບັດນີ້ຊິເອົາອັນໃດ? ເອົາເຂົ້າ. ໂອ້ ເອົາເຂົ້າໄດ໋. ເຂົ້າກັບຊຸດງາມກໍຊິເອົາເຂົ້າຄືເກົ່າບໍ່ລູກ? ໂດຍ. ຄວາມຄິດເດັກນ້ອຍ. ເຂົ້ານີ້ສຳຄັນແຮງບໍ່ເຂົ້າ? ສຳຄັນແຮງ. ສຳຄັນກວ່າເຄື່ອງນຸ່ງ. ໂດຍ. ສົມມຸດວ່າເຄື່ອງຫຼິ້ນໄດ້ເປັນກາຕູນງາມໆ ກາຕູນແບບກາຕູນ ນ້ອງຮູ້ຈັກກາຕູນບໍ່? ຮູ້ບໍ່? ກະຕຸກກະຕານະ. ກາຕູນ ຮູ້ບໍ່? ບາບີ ເຈົ້າຮູ້ຈັກບໍ່ອີ່ຫຼ້າ? ໂຕກາຕູນແບບນອນໝອນກອດແບບອີ່ຫຍັງງາມໆນີ້ ເຈົ້າຮູ້ຈັກກາຕູນບໍ່ລູກ? ດຽວໆ ຈະໃຫ້ເບິ່ງ. ອີ່ຫຼ້າເອີຍ ດີໃຈແລ້ວບໍ່ໄດ້ເຂົ້ານະ? ດີໃຈແລ້ວ. ຕອນແລງຊິກິນເຂົ້າກັບຫຍັງນີ້? ກິນໜໍ່ໄມ້ບໍ່? ໂດຍ. ໄດ້ປາກະປ໋ອງ ໄດ້ໝີ່ ຍັງຊິກິນໜໍ່ໄມ້ຢູ່. ແຊບບໍ່ອີ່ຫຼ້າໜໍ່ໄມ້ນະ? ແຊບ. ຜູ້ໃດເປັນຄົນເຮັດກິນ? ແມ່ຂ້ອຍ. ເຈົ້າເຮັດບໍ່ເປັນບໍ່ອີ່ຫຼ້າ? ບໍ່. ເຈົ້າຄືບໍ່ລອງເຮັດໃຫ້ແມ່ກິນເບິ່ງລະ? ແມ່ໄປຫາໜໍ່ໄມ້ ເຈົ້າບໍ່ໄດ້ໄປຫາບໍ່? ໂດຍ. ຂ້ອຍໄປຫາຄືກັນ. ໄປຫາ ແຕ່ວ່າແມ່ເຈົ້າໄປຂາຍ? ໂດຍ. ໄປຂາຍຢູ່ໃສອີ່ຫຼ້າ? ໄປຂາຍຢູ່ຕະຫຼາດ. ຂາຍຢູ່ຕະຫຼາດ. ໂດຍ. ມື້ນີ້ເຈົ້າບໍ່ໄປນຳແມ່ນບໍ່? ໂດຍ. ແຕ່ລະມື້ເຈົ້າໄປບໍ່ອີ່ຫຼ້າ? ໄປ. ເມື່ອຍບໍ່ໄປຂາຍຕະຫຼາດ ໄປຂາຍຢູ່ຕະຫຼາດ? ເມື່ອຍ. ໄກເນາະ. ໂດຍ. ທາງເຂົ້າມາກໍຍາກຍາກ. ຂີ້ຕົມບໍ່ອີ່ຫຼ້າທາງນະ? ຮູ້ຈັກບໍ່ຂີ້ຕົມ? ໂອ້ຍ ຄິດຮອດແມ່ບໍ່ນີ້? ຄິດຮອດແມ່ບໍ່? ບໍ່. ອ້າວ ບໍ່ຄິດຮອດແມ່ ເຮັດແນວໃດບັດນີ້? ແມ່ກັບເອື້ອຍໄປເລີຍແຕ່ໃສອີ່ລະ? ແມ່ກັບເອື້ອຍໄປນອນຢູ່ຕະຫຼາດເລີຍ ຊິເຮັດແນວໃດ? ບໍ່ໄຫ້ບໍ? ມາບໍ່ພໍ ອີ່ຫຼ້າ ຝົນຕົກນີ້ເຮືອນເຈົ້ານ້ຳຮົ່ວບໍ່? ນ້ຳຮົ່ວ. ປຽກບໍ່? ປຽກ. ເຮັດແນວໃດ ຢາກໄດ້ຢູ່ບໍ່ສັງກະສີໃໝ່? ຢາກໄດ້. ຢາກໄດ້. ໂດຍ. ຈັກມັນຕົກຢູ່ຈັກແຜ່ນ ເຮົາຕ້ອງລົມລາຍລະອຽດເບິ່ງດູ. ເຄື່ອງເຈົ້າບໍ່ປຽກເບິດບໍ່? ປຽກໝົດນະ. ເຮັດແນວໃດບາດນີ້ເຄື່ອງປຽກໝົດ? ຢ້ານບໍ່ອີ່ຫຼ້າ? ບໍ່ຢ້ານ. ໂດຍ. ຍິ້ມກ່ອນ ຍິ້ມກ່ອນ ຄາຍຄຽດ ຍິ້ມງາມໆ. ອ້າຍ ແຂ້ວມາງາມແທ້ ນ້ອງບົວເລຍ. ເຈົ້າຊື່ອີ່ຫຍັງເກາະອີ່ຫຼ້າ? ນາງບູເລຍ. ບູເລຍ. ໂດຍ. ຜູ້ໃດຕັ້ງຊື່ໃຫ້? ແມ່ບໍ? ໂດຍ. ເຈົ້າກໍເຂົ້າໃຈພາສາລາວເນາະອີ່ຫຼ້າເນາະ? ໂດຍ. ສ່ວນຫຼາຍເດັກນ້ອຍນີ້ຊິບໍ່ຄ່ອຍຮູ້ພາສາລາວ ເຂົາໄປຂາຍໜໍ່ໄມ້ໜໍ່ຕອກກັບແມ່ ແລ້ວກະລຶ້ງ. ເຈົ້າໄດ້ເຂົ້າໂຮງຮຽນບໍ່ອີ່ຫຼ້າ? ເຂົ້າບໍ່? ເຂົ້າ. ຢູ່ ປໍ ຫຍັງແລ້ວ? ປໍ 1. ປໍ 1 ຂຽນໄດ້ຢູ່ບໍ່? ບໍ່ໄດ້. ອ້າວ ເປັນຫຍັງຄືຂຽນບໍ່ໄດ້ລະ? ເສັງແລ້ວແຫຼະ? ຂ້ອຍບໍ່ໄດ້ເສັງ. ອ້າວ ເປັນຫຍັງບໍ່ໄດ້ເສັງ? ຫາໜໍ່ໄມ້ກັບແມ່ຂ້ອຍ. ໂອ້ ໄປຫາໜໍ່ໄມ້ ບໍ່ໄດ້ເສັງຊ້ຳ. ໂດຍ. ຊິໄດ້ຂຶ້ນຫ້ອງຢູ່ບໍ່ບັດນີ້ນະ? ຮຽນຢູ່ຫ້ອງເກົ່າກໍຮຽນບໍ່? ໂດຍ. ເຮັດແນວໃດ ໝູ່ພັດຂຶ້ນເບິດແລ້ວເດ້ອີ່ຫຼ້າ ໝູ່ພັດຂຶ້ນ ປໍ 2 ເບິດແລ້ວ. ປໍ 2 ກັບ ປໍ ນັ້ນຄືກັນ. ຮຽນນຳກັນແມ່ນບໍ່? ໂດຍ. ກໍປານບໍ່ວ່າແຫຼະ. ມີຈັກ ປໍ ຮຽນນຳກັນນະ? ສອງ. ປໍ 1 ກັບ ປໍ 2 ຮຽນຫ້ອງດຽວກັນ? ໂດຍ. ຄົນມັນບໍ່ຫຼາຍ ພີ່ນ້ອງກໍຈະເອົາມາລວມກັນ ປໍ 1 ປໍ 2 ເອົາມາເຮັດເປັນຫ້ອງດຽວ. ໂດຍ. ເຈົ້າກໍຄິດວ່າເຈົ້າຂຶ້ນແລ້ວ? ບໍ່. ຕັ້ງໃຈຮຽນແຫຼະອີ່ຫຼ້າ ຄັນຈະເປັນໜັງສືນະ ໂອ້ ເຮັດວຽກເຮັດງານກໍສະບາຍ ເຈົ້າຢາກໄປເຮັດວຽກໃນເມືອງກໍເຮັດໄດ້ເລີຍອີ່ຫຼ້າ ຄັນຈະເປັນໜັງສືນະ. ຢາກໄປເຮັດວຽກຢູ່ບໍ່ ໃຫຍ່ມາ? ໂດຍ. ນ້ອງຈະເຕັ້ນເປັນບໍ່ອີ່ຫຼ້າ? ເປັນແຫຼະ. ເຕັ້ນຕະຫຼອດແມ່ນບໍ່? ໂດຍ. ເຈົ້າບໍ່ເຕັ້ນບໍ່? ບໍ່. ຫຳ ມາເຕັ້ນໃຫ້ເອື້ອຍເບິ່ງແດ່ດູ ສອນເອື້ອຍຈະເຕັ້ນແດ່ນີ້. ບັດເຮົາບໍ່ຈັບກ້ອງນະ ປາດໂທ້ ເວົ້າບັກຫຼາຍໆເນາະ. ໂດຍ. ບັດອ້າຍຖາມແລ້ວກໍອາຍແລ້ວບັດນີ້. ຂີ້ດື້ບໍ່ນ້ອງເຈົ້າອີ່ຫຼ້າ? ຂີ້ດື້. ສຸດເລີຍແມ່ນບໍ່? ໂດຍ. ເຈົ້າຄືບໍ່ເອົາໄມ້ແສ້ຕີໂລດ? ຂີ້ດື້ນະ. ບໍ່ແມ່ນນ້ອງເຈົ້າຕິຊິຕີເຈົ້າອີກນີ້. ຜູ້ໃດຂີ້ດື້ກ່ອນກັນ ສີ່ຄົນ? ບໍ່? ນ້ອງຂ້ອຍ. ນ້ອງເຈົ້າ? ໂດຍ. ເຈົ້າເດ ເຈົ້າດື້ບໍ່ອີ່ຫຼ້າ? ບໍ່. ໂອ້ ແມ່ນບໍ່ເດ? ດຽວຈັກໜ້ອຍອ້າຍຊິໄປລັກຖາມໝໍນ້ອຍນີ້ວ່າເຈົ້າຂີ້ດື້ບໍ່? ແມ່ນຫຍັງນີ້ອີ່ຫຼ້າ? ຄືວ່າພາກັນໃສ່ໝົດເລີຍ ອັນດຳໆອັນນີ້ ແມ່ເຈົ້າໃສ່ໃຫ້ບໍ່? ໂດຍ. ໃສ່ໝົດເລີຍ? ໂດຍ. ເອື້ອຍເຈົ້າກໍໃສ່? ບໍ່. ນ້ອງເຈົ້າເດຊະ? ມີແຕ່ເຈົ້າກັບນ້ອງເຈົ້ານີ້ໃສ່? ໂດຍ. ເພິ່ນໝາຍຢ້ານລູກເສຍຕິ? ລູກຂີ້ດື້. ກິນເຂົ້າແລ້ວບໍ່? ໂດຍ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຂຽດ. ຮະ? ກິນເຂົ້າກັບຂຽດ. ກິນກັບຂຽດ? ໂດຍ. ໃຜໄປຫາຂຽດນະ? ພໍ່. ພໍ່ໄປຫາ? ໂດຍ. ເຈົ້າກໍໄປບໍ່? ບໍ່. ເປັນຫຍັງບໍ່ໄປອີ່ຫຼ້າ? ຢ້ານຜີບໍ່? ໂດຍ. ແລ້ວຄັນສົມມຸດວ່າເຂົາເຈົ້າໄປໝົດແລ້ວ ຍັງແຕ່ເຈົ້າຜູ້ດຽວຢູ່ເຮືອນ ເຈົ້າຢູ່ບໍ່? ຍິ້ມເບິ່ງແດ່ລູກ ຍິ້ມເບິ່ງ. ເຕັມໃຈຂະໜາດເລີຍ ບໍ່ມີໃຜບັງຄັບໃຫ້ຍິ້ມແນ່ເນາະ. ເຈົ້າຍິ້ມເອງເນາະ. ຖາມນ້ອງ ນ້ອງກໍຢາກອາຍແລ້ວເດ້ບັດນີ້. ມື້ໃດເດ້ຈຸນີ້ຊິເມືອ? ແມ່ນບໍ່ລະ? ຄິດບໍ່ລູກ? ມື້ໃດເດ້ຈຸນີ້ຊິເມືອ? ແມ່ນບໍ່ລູກ? ປັນຕົວະ ໃຫ້ເປັນຕົວະບໍ່ເປັນຈ້ະ. ຊິຫາຍແລ້ວ. ຈັກໂມງເອື້ອຍຈະມາ? 6 ໂມງຢູ່ບໍ່? ຄ່ຳບໍ່ອີ່ລະ? ອ້າວ ບໍ່ແມ່ນຊິໄຫ້ແລ້ວບໍ່ນີ້? ເດີອີ່ນາງເດີ ບັດນີ້ອ້າຍກັບກ່ອນໄດ໋. ຢາກໃຫ້ກັບແລ້ວບໍ່? ໂດຍ. ລີ້ນພັນແລ້ວ ຢາກໃຫ້ກັບແລ້ວ? ໂດຍ. ບໍ່ແມ່ນໄລ່ຢູ່ໃນໃຈ ເມືອແມ້ ເມືອແມ້ ປານໃດຊິເມືອ. ໃຫ້ກັບໄປເອົາປາກະປ໋ອງ ເອົາໝີ່ເມືອເດີ. ໃຫ້ເອົາບໍ່? ໃຫ້ເອົາເມືອຄືນບໍ່ລູກ? ບໍ່ໄດ້ລູກເນາະ. ບໍ່ຊັ້ນລະອ້າຍກໍບໍ່ເມືອແລ້ວ ອ້າຍກໍຊິຢູ່ນຳເຈົ້ານີ້ແຫຼະ ເນາະອີ່ຫຼ້າເນາະ. ອີ່ຫຼ້າເຮັດກິນເປັນບໍ່ລູກ? ເຮັດກິນເປັນບໍ່? ບໍ່. ເຮັດກິນສູ່ອ້າຍກິນເດີ ອ້າຍຊິຖ້າກິນເດີ ລູກໝີ່ເນາະ. ໄດ້ໄປຖ້າຢູ່ລົດເດີ ຈັ່ງໃດລະຊິລົງມາ ເຂົ້າໃຈບໍ່? ມາຫຍອກນ້ອງ. ເອົາອີ່ຫຼ້າ ຂອບຄຸນຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ເອົານົບມື. ຂອບໃຈ. ຂອບໃຈຜູ້ໃຫຍ່ໃຈດີ ເວົ້າເບິ່ງດູ. ຂອບໃຈຜູ້ໃຫຍ່ໃຈດີ. ຢູ່ດີມີແຮງ. ຢູ່ດີມີແຮງ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ໝັ້ນຍືນ ໝັ້ນຍືນ. ໝັ້ນຍືນ. ເອີ ເຈົ້າກໍຮູ້ຄວາມ. ອີ່ຫຼ້າເຈົ້າຈັກປີລະ? ຮູ້ບໍ່? ບໍ່. ອ້າວ ອາຍຸຕົວເອງກໍບໍ່ຮູ້. ປີນີ້ກໍຄ້າງຫ້ອງອີກ. ເຈົ້າຄິດວ່າເຈົ້າຈະຄ້າງຫ້ອງຈັກປີອີ່ຫຼ້າ? 5 ປີຢູ່ບໍ່ ປໍ 1? ພໍດີເປັນສາວເລີຍໄດ໋. ຍັງບໍ່ຮູ້ອີ່ຫຍັງຊ້ຳ. ເອົາອີ່ຫຼ້າ ອ້າຍໄປກ່ອນເດີ. ໂດຍ. ຢູ່ດີມີແຮງເດີ. ຖ້າເອື້ອຍ ຖ້າແມ່ມາແລ້ວກະກິນເຂົ້າກິນນ້ຳ. ເອົາ ສະບາຍດີອີ່ຫຼ້າ. ສະບາຍດີ. ເອົາອີ່ຫຼ້າ ອ້າຍໄປແທ້ໆແລ້ວ ຍິ້ມກ່ອນ. ຍິ້ມສາມບາດ. ໜຶ່ງ ສອງ ອີກບາດໜຶ່ງ ສາມ. ເດັກນ້ອຍພີ່ນ້ອງເອີຍ ພໍໄດ້ຫຍອກນ້ອງ ແຕ່ວ່ານ້ອງບູເລຍນີ້ເປັນຕາແພງໃດ໋. ເບິ່ງນ້ອຍໆ ບັດນີ້ຂາວກ້ຽງຂະໜາດ ນ້ອງກໍຊິອາບນ້ຳຕະຫຼອດຢູ່ດອກ. ຖ້າບໍ່ອາບນ້ຳກໍຄືຊິບໍ່ກ້ຽງປານນີ້. ສ່ວນຫຼາຍເຮົາໄປເດັກນ້ອຍບໍ່ຄ່ອຍອາບນ້ຳດອກພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກະປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ໄປຕາມໃຫ້ກະປີ້ເດີພີ່ນ້ອງ. ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບເນາະພີ່ນ້ອງ. ດຽວກະປີ້ຊິຖ່າຍທາງອອກໃຫ້ພີ່ນ້ອງເບິ່ງ. ເຮົາຕ້ອງອອກໄປໄວໆ ເພາະວ່າຄັນຝົນຕົກນີ້ອາດຊິຍາກແຫຼະ. ໂອເຄພີ່ນ້ອງ. ເບິ່ງເສັ້ນທາງພີ່ນ້ອງ ອັນນີ້ເປັນເລເວວແລກໄດ໋. ດຽວຖ້າເບິ່ງເລເວວສອງ ຕອນລົງມັນກໍຊິໄຄໆກວ່າຕອນຂຶ້ນ. ຂຶ້ນມາຂວາງທາງເລີຍ. ອັນນີ້ແຫຼະພີ່ນ້ອງ ມັນຍັງມື່ນຢູ່ຕອນເຮົາມາ. ອັນນີ້ມັນເຊົ້າມືດແຫຼະ ລົດແລ່ນໄປແລ່ນມາ. ລົດຍັງຂວາງເລີຍ ຂວາງພີ້ແຫຼະພີ່ນ້ອງ. ຂວາງທາງເລີຍ. ອັນນີ້ເວວສອງ ຝົນມັນເຊົາແລ້ວເດ້ພີ່ນ້ອງເອີຍ. ຕອນມາມັນຍັງຫຼິ້ນຍິດໆໜ້ອຍໜຶ່ງແຫຼະ. ມືດອີ່ຫຼີ ລົດມັນແລ່ນແລ້ວມັນກໍໄຄແດ່ ຄັນວ່າລົດບໍ່ແລ່ນນີ້ແຮ່ງມືດ. ມັນຊິຂຶ້ນພູລົງພູແບບນີ້ແຫຼະ ທາງເຂົ້າມາເຮືອນນ້ອງນະ. ມັນກໍຈະ ຈູແຫ້ງໄວເນາະ. ເມື່ອກີ້ນີ້ຍັງປຽກໆຢູ່ເດ້ ຕອນມາ ດິນມັນດູດຊຶມເຂົ້າເນາະ ໄວແຫ້ງໄວ. ອັນນີ້ກໍໜັກເຕີບເດ້ຕອນນ້ອງເຂົ້າມານະ. ແຫ້ງໝົດແລ້ວ. ຈັກໜ້ອຍຝົນກໍຕົກອີກ ແລ້ວກໍໜັກຄືເກົ່າ. ກໍແຕ່ເຮົາເຄຍອອກມາ ແຕ່ວ່າຝົນມັນ ເຮົາໜ້າຈະບໍ່ວິດດອກ ມັນບາດຕົກບາດເຊົາຢູ່.